ປາດໂທ້ ພໍ່ແມ່ພີ່ນ້ອງ ເສັ້ນທາງຢູ່ປະເທດໄທຫັ້ນນະ ຄວາມໜານັ້ນລະດັບພີ້ເນາະ ໜາອີ່ຫຼີລໍ ພໍ່ແມ່ພີ່ນ້ອງເອີຍ. ລົດບັກຫຼາຍຄັນນີ້ ເຢບນີ້ມີແຕກເລີຍ ເພາະວ່າມີມາດຕະຖານເນາະ. ຄັນຊິເອີ້ນຢ່າງໜຶ່ງກະ ບ່ອນທີ່ປະເທດທີ່ເພິ່ນຈະເລີນແລ້ວຫັ້ນນະ ພໍ່ແມ່ພີ່ນ້ອງເນາະ ເປັນຕາຈະໄດ້ມາໄວ້ຢູ່ປະເທດລາວເດ້ເນາະ. ຢູ່ບ້ານເຮົານະ ເສັ້ນທາງເປັນຂຸມເປັນບໍ່ຫຼາຍເນາະ ສະອອນບ້ານເພິ່ນຈະເລີນຮຸ່ງເຮືອງ ແຖມຍັງມີເສັ້ນທາງທີ່ສະດວກສະບາຍ ແລະກະຊິເອີ້ນວ່າແນວໃດກໍ ແໜ້ນໜາເນາະ ລົດເຢບແນວໃດກໍມີແຕກ ພໍ່ແມ່ພີ່ນ້ອງເອີຍ. ຄວາມໜານີ້ ເຫັນຊ່ອງຂອງອ້າຍເພິ່ນເນາະ ຂອງອັນນະ ຈັກເພິ່ນຊິເປັນອ້າຍ ຈັກເພິ່ນຊິເປັນນ້ອງ ບໍ່ຮູ້ຈັກເດີ ຂໍອະນຸຍາດຄລິບວິດີໂອເດີ ບ່າວນ້ອຍເນາະ ນ້ອຍບ່າວລາວເນາະ ຊິພາໄປເບິ່ງ ພໍ່ແມ່ພີ່ນ້ອງ. ບ່າວບັງກໍເຫັນຄລິບວິດີໂອຂອງເພິ່ນ ແລ້ວກໍບ່າວບັງກໍດີໃຈເນາະ ຖືວ່າຊິມີໄດ້ໄປດ້ວຍຕົວເອງກໍດີ ພໍ່ແມ່ພີ່ນ້ອງ ແຕ່ວ່າໄດ້ເຫັນເພິ່ນຖ່າຍທອດອອກມາ ແລ້ວກໍເຢີມາໃຫ້ FC ນີ້ໄດ້ເຫັນໄດ້ຊົມນຳກັນ ພໍ່ແມ່ພີ່ນ້ອງເນາະ. ໄປ ດຽວເຮົາໄປຕິດຕາມເບິ່ງນຳກັນ ພໍ່ແມ່ພີ່ນ້ອງເອີຍ. ນີ້ເຫັນບໍ່ ບ່າວບັງເຫັນແລ້ວກໍດີໃຈເດ້ ພໍ່ແມ່ພີ່ນ້ອງເນາະ. ສະຫວັດດີຄັບ ສະບາຍດີພີ່ໆ FC ສະຫວັດດີ FC ປະເທດໄທ ແລະ FC ຄົນລາວທີ່ຢູ່ຕ່າງປະເທດ ແລະ ຄົນໄທທີ່ຢູ່ຕ່າງປະເທດນຳເດີເນາະ. ມື້ນີ້ກໍມາພົບກັບບ່າວບັງຄືເກົ່າ ພໍ່ແມ່ພີ່ນ້ອງ. ບ່າວບັງຈະພາມາເບິ່ງເພິ່ນເຮັດທາງ ພໍ່ແມ່ພີ່ນ້ອງເນາະ ເພິ່ນເຮັດທາງຢູ່ປະເທດໄທ ພໍ່ແມ່ພີ່ນ້ອງເອີຍ. ເປັນຄວາມດີໃຈຂອງບ່າວບັງອີກຢ່າງໜຶ່ງເນາະ ກໍຄືເພິ່ນໄດ້ເຮັດທາງໃໝ່ເນາະ ຂະຫຍາຍທາງອອກ ໃຫຍ່ກວ່າເກົ່າ ແບບໃຫຍ່ອະລັງການເລີຍນະ FC ທຸກຄົນເນາະ ທີ່ວ່າໃຫຍ່ແບບບ່າວບັງຮ້ອງວ້າວເລີຍ. ບ່າວບັງບໍ່ເຄີຍເຫັນເລີຍນະ ບ່າວບັງບໍ່ເຄີຍເຫັນເລີຍເນາະ. ເຄີຍເຫັນຢູ່ ແຕ່ວ່າເສັ້ນທາງມັນບໍ່ໃຫຍ່ ບໍ່ແໜ້ນໜາປານນັ້ນເນາະ. ອັນນີ້ແໜ້ນໜາແຮງ ລົດ 20 ລໍ້ກໍເຢບມີແຕກດອກ ພໍ່ແມ່ພີ່ນ້ອງເນາະ ໜາແຮງເນາະ ມາດຕະຖານແຮງ. ບ່າວບັງເຫັນແລ້ວກໍຮູ້ສຶກດີໃຈ ພໍ່ແມ່ພີ່ນ້ອງ ກັບພີ່ນ້ອງທາງປະເທດໄທເນາະ ທີ່ວ່າມີເສັ້ນທາງອັນສວຍງາມ ແລ້ວກໍມີບ່ອນຈະເລີນຮຸ່ງເຮືອງ ໃຫ້ບ່າວບັງໄດ້ເຫັນເນາະ ແລ້ວກໍອີກຫຼາຍໆຄົນ ໃຫ້ໄດ້ເຫັນນຳກັນ ພໍ່ແມ່ພີ່ນ້ອງ. ບ່າວບັງກໍເລີຍເອົາວິດີໂອນີ້ມາຝາກມາຕ້ອນ FC ທຸກຄົນທຸກທ່ານເນາະ ໃຫ້ໄດ້ເຫັນໄດ້ຊົມນຳກັນ ການກໍ່ສ້າງເສັ້ນທາງ ແລ້ວກໍສະພາບເສັ້ນທາງຂອງເພິ່ນນະ ມີຄວາມສວຍງາມຂະໜາດໃດແດ່ເນາະ ແລ້ວກໍມີເສັ້ນທາງທີ່ໃຫຍ່ເນາະ ແລ້ວກໍເສັ້ນທາງທີ່ແໜ້ນໜາຖາວອນ FC ທຸກຄົນທຸກທ່ານ. ດີໃຈຍ້ອນວ່າປະເທດເພິ່ນນະ ມີເສັ້ນທາງທີ່ວ່າແໜ້ນໜາເນາະ ມີເສັ້ນທາງທີ່ວ່າສວຍງາມພ້ອມ ພໍ່ແມ່ພີ່ນ້ອງເອີຍ. ບ່າວບັງກໍຫາກໍເຄີຍເຫັນຄັ້ງແລກທີ່ວ່າເພິ່ນເອົາມືນີ້ໄປແທກເບິ່ງຫັ້ນນະ. ແຕ່ຕອນບ່າວບັງເຂົ້າໄປປະເທດໄທຫັ້ນກະເຂົ້າໄປຢູ່ ແຕ່ວ່າໄດ້ຂີ່ແຕ່ລົດເນາະ ຂີ່ລົດເຢບຊື່ໆນະ ແຕ່ວ່າເຫັນຢູ່ບ່ອນເພິ່ນເຮັດທາງ ແຕ່ວ່າບ່າວບັງບໍ່ໄດ້ລົງໄປສຳຜັດວ່າເພິ່ນເຮັດຄວາມໜາສ່ຳນີ້ນະເນາະ. ແຕ່ວ່າໂຕນີ້ກະດີໃຈຫຼາຍ ພໍ່ແມ່ພີ່ນ້ອງ ທີ່ເຮົາໄດ້ເຫັນໄດ້ຊົມນຳກັນນະເນາະ. ເບິ່ງໄປນຳ ພໍ່ແມ່ພີ່ນ້ອງກະຮູ້ສຶກປຶ້ມ ແລ້ວກະດີໃຈໄປນຳ ພໍ່ແມ່ພີ່ນ້ອງ ທີ່ປະເທດເພິ່ນກຳລັງແບບເຮັດທາງເພີ່ມເນາະ ຂະຫຍາຍເນາະ ຂະຫຍາຍໃຫ້ກວ້າງ ແລ້ວກະໃຫຍ່ເນາະ ເສັ້ນທາງທີ່ໄປມາສະດວກສະບາຍເລີຍ. ບ່າວບັງກະເບິ່ງຄລິບກະບໍ່ສຸດສ່ຳດອກ ພໍ່ແມ່ພີ່ນ້ອງ ແຕ່ວ່າຢາກເອົາມາໃຫ້ FC ໄດ້ເບິ່ງເນາະ. ໜ້າຈະຢູ່ແຖວອີສານບໍ່ ປະມານນີ້ແຫຼະເນາະ. ປາໂທ້ ກວ້າງໃຫຍ່ໄພສານແຮງ ພໍ່ແມ່ພີ່ນ້ອງເອີຍເນາະ. ແລ້ວກະດີໃຈ ມີຮູ້ສຶກວ່າ ໄມ່ມີ ຈັກຊິເວົ້າແນວໃດເລີຍເນາະ ຈັກຊິເວົ້າແນວໃດ ພໍ່ແມ່ພີ່ນ້ອງ ຈັກຊິເວົ້າແນວໃດເນາະ. ດີໃຈ ມີແຕ່ຄຳວ່າດີໃຈເນາະ ໄດ້ເຫັນສິ່ງທີ່ບໍ່ໄດ້ເຫັນກໍໄດ້ເຫັນ ພໍ່ແມ່ພີ່ນ້ອງເອີຍເນາະ. ໃຜຢາກເຫັນຄວາມຈະເລີນ ໃຜຢາກເຫັນຄວາມສີວິໄລ ໃຜຢາກເຫັນສິ່ງທີ່ແປກຫູແປກຕາເນາະ ສິ່ງທີ່ເຮັດໃຫ້ເຮົາກ້າວໜ້າ ແລ້ວກະມີເງິນມີທອງນີ້ແມ່ນປະເທດໄທ ພໍ່ແມ່ພີ່ນ້ອງເນາະ. ທີ່ຢູ່ໃກ້ກັບເຮົາຫັ້ນນະ ທີ່ໄປມາແບບສະດວກສະບາຍເນາະ ແລ້ວກະຕ້ອນຮັບເຮົາແບບພີ່ແບບນ້ອງເນາະ. ດີໃຈຫຼາຍພໍ່ແມ່ພີ່ນ້ອງ FC ປະເທດໄທນີ້ຄືຄົນດີພໍ່ແມ່ພີ່ນ້ອງເນາະ ບ່າວບັງເວົ້າເຕັມປາກເລີຍເນາະ ເພາະວ່າ FC ເພິ່ນກະໄດ້ຊ່ອຍເຫຼືອເນາະ ບາງຢ່າງພໍ່ແມ່ພີ່ນ້ອງເອີຍ ແລ້ວກະໄມ່ວ່າຈະເປັນການເຮັດຄລິບວິດີໂອກະເຊັ່ນດຽວກັນເນາະ. ສ່ວນຫຼາຍນີ້ FC ປະເທດໄທນີ້ 70% ໄດ໋ພໍ່ແມ່ພີ່ນ້ອງເນາະ. ຂອບບຸນຂອບຄຸນຫຼາຍໆເດີພີ່ນ້ອງເດີເນາະ ເບິ່ງຄລິບໄປນຳ ແລ້ວກໍເວົ້າກັນໄປນຳພໍ່ແມ່ພີ່ນ້ອງ. ເຫັນບໍ່ ຄວາມດີໃຈເນາະ. ໂອ້ຍ ເສັ້ນທາງເພິ່ນຄັກອີ່ຫຼີພໍ່ແມ່ພີ່ນ້ອງເອີຍເນາະ. ຄັນນີ້ມີປະເທດໄທນີ້ ເຮົາກະຈັກຊິໄປຫາເງິນຫາຄຳຢູ່ໃສເດ້ພໍ່ແມ່ພີ່ນ້ອງເນາະ. ຄືເຮົາໄປມາກະສະດວກສະບາຍເນາະ ບໍ່ຕ້ອງຢ້ານໂຈນຢ້ານຂະໂມຍອີກ ບ້ານເພິ່ນນະເນາະ. ເສັ້ນທາງກະດີເນາະ ສະຫວ່າງ ມີ ເຂົາເອີ້ນວ່າ ແລ້ວກໍໂຊລາເຊວເນາະ ໂຊລາເຊວຕາມເສັ້ນທາງເນາະ ຫຼືວ່າຫຼັກເສົາໄຟຫັ້ນແຫຼະພໍ່ແມ່ພີ່ນ້ອງເນາະ. ທີ່ບ້ານເຮົາບໍ່ເຄີຍມີກະໄດ້ມີເນາະ ກະໄດ້ເຫັນພໍ່ແມ່ພີ່ນ້ອງເອີຍເນາະ. ບ້ານເຮົາບາງບ່ອນແຖວໃນເມືອງກະມີຄືກັນ ແຕ່ວ່າມັນມີສ່ວນໜ້ອຍເນາະ ແຕ່ວ່າແຖວເຂດຊົນນະບົດກະຄືບ້ານບ່າວບັງນີ້ ຫວ່າງສອງສາມມື້ຫຼັງນີ້ກະໂຈນປຸ້ນກັນລັດກັນຕະພຶດຕະພຶດ ພໍ່ແມ່ພີ່ນ້ອງເອີຍ ເປັນຕາຢ້ານຢູ່ທາງພີ້ນະເນາະ. ອັນນີ້ກະແຖວເຮືອນນີ້ກະມີໄຟໂຊລາເຊວກະດອກດຽວໜຶ່ງເນາະ ຮຸ່ງກະບໍ່ທົ່ວເຖິງກັນຊ້ຳ ພໍ່ແມ່ພີ່ນ້ອງ. ຖ້າເຮົາໄຕ້ຫຼາຍກະເສຍໄຟຫຼາຍເນາະ ໄຟບ້ານກະໄດ້. ນີ້ແຫຼະພໍ່ແມ່ພີ່ນ້ອງ ຄວາມສີວິໄລ ຄວາມຈະເລີນຮຸ່ງເຮືອງບ້ານເພິ່ນນະ ໂອ້ຍ ດີໃຈ ສະອອນເດ້ເນາະ ສະອອນບ້ານເພິ່ນເດ້. ມີເສັ້ນທາງອັນສວຍງາມເນາະ ພໍ່ແມ່ພີ່ນ້ອງ. ເອົາ ຮັບຊົມຢູ່ເສີຍແດ່ເດ້ FC ກະໄດ້ເນາະ. FC ຫຼືວ່າພໍ່ແມ່ພີ່ນ້ອງ ຜູ້ຫຼັກຜູ້ໃຫຍ່ທຸກທ່ານທີ່ວ່າມາຮັບຊົມເບິ່ງຫັ້ນນະ ມີຄວາມຄິດເຫັນແນວໃດແດ່ເນາະ ກັບສິ່ງທີ່ບ່າວບັງເວົ້າໄປເນາະ. ບ່າວບັງເວົ້າຜິດພາດປະການໃດກໍຂໍໂທດຂໍອະໄພ FC ເດີເນາະ. ຊ່ວງນີ້ກໍບໍ່ຄ່ອຍໄດ້ຖ່າຍຄລິບ ຄືເຫັນນັ້ນແຫຼະ ພໍ່ແມ່ພີ່ນ້ອງເອີຍ ດົນໆເນາະ ບາງເທື່ອກໍລົງຄລິບສັ້ນ ບ່າວບັງກໍຕິດວຽກຫຼາຍເນາະ ເຮັດວຽກເຮັດງານແລ້ວກໍເມື່ອຍເນາະ ແລ້ວກໍບໍ່ໄດ້ຖ່າຍຄລິບແດ່ ພໍ່ແມ່ພີ່ນ້ອງ. ເງິນກໍຢາກຫາຢູ່ດອກເນາະ ແຕ່ວ່າມັນເຮັດຮ້ານຫາກະແລ້ວເນາະ ເຮັດຮ້ານກໍ່ຮ້ານຊ່ອຍນ້ອງເນາະ ເພິ່ນກໍຢາກໄດ້ຮ້ານວ່າຊັ້ນນະ ຕໍ່ເຕີມຮ້ານຂາຍເຄື່ອງ ກໍເລີຍເກາະອອກຊ່ອຍເພິ່ນ ພໍ່ແມ່ພີ່ນ້ອງເນາະ. ຫຼັງຈາກເກາະອອກແລ້ວກະຊິໄດ້ລຸຍຖ່າຍຄລິບຖ່າຍວິດີໂອ ກະຊິມາເວົ້າ ມານັ່ງເວົ້ານັ່ງລົມໃຫ້ພໍ່ແມ່ພີ່ນ້ອງ FC ໄດ້ເບິ່ງໄດ້ຊົມໄດ້ເຫັນນຳກັນນີ້ແຫຼະເນາະ. ເຫັນແລ້ວກະດີໃຈເນາະ ພໍ່ແມ່ພີ່ນ້ອງ ຄືບ່າວບັງນີ້ນະ ດີໃຈຫຼາຍ ທີ່ໄດ້ເຫັນສະພາບເສັ້ນທາງຂອງເພິ່ນນະ ແໜ້ນໜານະເນາະ. ແລ້ວກະຖ້າມາທຽບໃສ່ກັບບ້ານເຮົາກະຍັງຫຼາຍຢູ່ເນາະ ແຕ່ກະຄ່ອຍພັດທະນາໄປແຫຼະ ພໍ່ແມ່ພີ່ນ້ອງເອີຍເນາະ. ເສັ້ນທາງມັນກະບາງບ່ອນບາງທີ່ມັນກະຍັງບໍ່ທັນໄດ້ທົ່ວເຖິງຫັ້ນນະເນາະ. ເປັນແນວໃດແດ່ເດ້ FC ກໍຢູ່ດີມີແຮງຢູ່ບໍ່? ທາງບ່າວບັງນີ້ແມ່ນວ່າເປັນຫວັດເປັນໄອເດ້ ພໍ່ແມ່ພີ່ນ້ອງເນາະ ອາກາດມັນກະບໍ່ຄ່ອຍຈະດີປານໃດແຫຼະເນາະ. ອາກາດບໍ່ຄ່ອຍດີ ກໍຄືມັນລົມ ແລ້ວກະຮ້ອນ ແລ້ວກະໜາວ ແລ້ວກະເຢັນເນາະ ປ່ຽນແປງໄປຕະຫຼອດ ຈົນເຮັດໃຫ້ຄໍແຫບຄໍແຫ້ງໝົດແຫຼະ FC ທຸກຄົນເນາະ. ຕາກລົມນີ້ກວ່າຕາກແດດເດ້ ພໍ່ແມ່ພີ່ນ້ອງ. ຕາກແດດນີ້ປາກບໍ່ໄດ້ແຕກເດ້ ຄັນຕາກລົມນີ້ປາກແຕກໝົດ ນີ້ ປາກແຕກໝົດແຫຼະເນາະ. ພຸ້ນແຫຼະ ໝົດຍາມໜາວພຸ້ນແຫຼະ ພໍດີມັນລອກຄາບອອກໝົດເລີຍ ລອກຄາບອອກໝົດເລີຍ FC ທຸກຄົນ. ຮອດຍາມໜາວມາແລ້ວ ໂອ້ຍ ທາຜະລຶກກໍບໍ່ຢູ່ ທາວັດສະລິມກໍບໍ່ຢູ່ເນາະ ແຕກ ພໍ່ແມ່ພີ່ນ້ອງ. ທາວັດສະລິມເພິ່ນກໍເຍະເລະຢູ່ແຫຼະເນາະ. ເອົາ ຊິປະມານນີ້ແຫຼະ FC ທຸກຄົນເອີຍ. ມື້ນີ້ກະມານັ່ງເວົ້າ ນັ່ງໂອ້ນັ່ງລົມກັບ FC ກະຍາວພໍສົມຄວນແລ້ວ ພໍ່ແມ່ພີ່ນ້ອງ. ທ້າຍສຸດນີ້ບ່າວບັງກະຢາກຝາກພໍ່ແມ່ພີ່ນ້ອງ ເປັນ ປັນກຳລັງໃຈໃຫ້ບ່າວບາງເນາະ, ກົດຕິດຕາມໃຫ້ບ່າວບາງແດ່ເດີ ພີ່ນ້ອງທີ່ຜ່ານມາເຫັນຄລິບວິດີໂອນີ້ກໍໄດ້ເນາະ. ຂອບໃຈຫຼາຍໆ ຂອບຄຸນຄັບເນາະ. ແລ້ວກະຝາກພໍ່ແມ່ພີ່ນ້ອງຄອມເມັນໃຕ້ຄລິບນີ້ເນາະ, ຮັບຊົມຢູ່ໃສແດ່ເນາະ, ເປັນກຳລັງໃຈໃຫ້ບ່າວບາງເນາະ, ແລ້ວກະບ່າວບາງເປັນກຳລັງໃຈໃຫ້ທຸກຄົນສູ້ຕໍ່ໄປ ພໍ່ແມ່ພີ່ນ້ອງ. ເຖິງວ່າຊິມີອຸປະສັກຫຍັງກະດີເນາະ, ຂໍໃຫ້ຜ່ານພົ້ນໄປໄດ້ທຸກປະການ ພໍ່ແມ່ພີ່ນ້ອງ, ບໍ່ໄວກະຊ້າ ບໍ່ຊ້າກະໄວເນາະ. ຄືກັນກັບບ່າວບາງເຊັ່ນກັນ ພໍ່ແມ່ພີ່ນ້ອງເນາະ. ໃຫ້ FC ທຸກຄົນທຸກທ່ານຈະເລີນຮຸ່ງເຮືອງ ແລ້ວກະມີຄວາມສຸກ ພໍ່ແມ່ພີ່ນ້ອງ. ທ້າຍສຸດນີ້ບ່າວບາງກະຢາກກາບຂອບພະຄຸນເນາະ, ຂອບພະຄຸນ FC ທີ່ຕິດຕາມ ແລະ ຮັບຊົມທຸກຄົນທຸກທ່ານ. ໃຫ້ຢູ່ດີມີແຮງ ສຸຂະພາບຮ່າງກາຍແຂງແຮງເນາະ, ອາຍຸໝັ້ນຂວັນຍືນເນາະ, ເປັນທີ່ເພິ່ງຂອງປະຊາຊົນເນາະ, ເປັນທີ່ເພິ່ງຂອງພໍ່ແມ່ພີ່ນ້ອງທຸກຄົນນະຄັບ. ຂອບພະຄຸນຄັບ.